ທ່ານຜູ້ຊົມທີ່ເຄົາລົບ, ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງມື້ນີ້ 28 ເມສາ 2026 ທີ່ນະຄອນຫຼວງວຽງຈັນ. ກອງປະຊຸມດຳເນີນໂດຍພາຍໃຕ້ຄຳຂວັນ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງຂອງທົ່ວປວງຊົນລາວທັງຊາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ພາຍໃຕ້ການເປັນປະທານຂອງສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ເປັນກຽດເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາຜູ້ນຳພັກລັດ, ອະດີດການນຳຂັ້ນສູງພັກລັດ, ມີຜູ້ແທນ 636 ສະຫາຍ, ຍິງ 136 ສະຫາຍ ແລະ ພະສົງ 29 ອົງ, ຕາງໜ້າສະມາຊິກທັງໝົດ. ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໄດ້ສະຫຼຸບຕີລາຄາໝາກຜົນການຈັດຕັ້ງປະຕິບັດວຽກງານຂອງກຳມະການສູນກາງແນວລາວສ້າງຊາດສະໄໝທີ 11 ຂອງສູນກາງແນວລາວສ້າງຊາດ ແລະ ແນວລາວສ້າງຊາດແຕ່ລະຂັ້ນໃນທົ່ວປະເທດ ໃນການປະຕິບັດພາລະບົດບາດຂອງຕົນຕະຫຼອດໄລຍະ 5 ປີຜ່ານມາ. ແນວລາວສ້າງຊາດໃນທົ່ວປະເທດໄດ້ເປັນໃຈກາງເຕົ້າໂຮມຄວາມສາມັກຄີທົ່ວປວງຊົນລາວທັງຊາດ, ເຮັດໜ້າທີ່ປະສານສົມທົບກັບອົງການຈັດຕັ້ງພັກລັດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງທ້ອງຖິ່ນໃນແຕ່ລະຂັ້ນ ໃນການປຸກລະດົມຊຸກຍູ້ປະຊາຊົນລາວບັນດາເຜົ່າ ປະກອບສ່ວນເຂົ້າໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບການຊຸກຍູ້ການຜະລິດ, ການປູກ, ການລ້ຽງ, ສ້າງລາຍຮັບ, ສ້າງເສດຖະກິດ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນລາວບັນດາເຜົ່າເທື່ອລະກ້າວ. ແນວລາວສ້າງຊາດໄດ້ເປັນສູນກາງໂຄສະນາສຶກສາອົບຮົມປະຊາຊົນລາວບັນດາເຜົ່າໃຫ້ເຄົາລົບປະຕິບັດລັດຖະທຳມະນູນ ແລະ ກົດໝາຍ, ມະຕິ, ຄຳສັ່ງຂອງພັກ, ລັດ, ຕະຫຼອດຮອດປຸກລະດົມທົ່ວສັງຄົມ, ສະມາຄົມ, ມູນນິທິ, ບຸກຄົນ, ນິຕິບຸກຄົນ ທັງພາຍໃນ ແລະ ຕ່າງປະເທດ ໃຫ້ການຊ່ວຍເຫຼືອຕ້ານການລະບາດຂອງພະຍາດ, ຕ້ານໄພນ້ຳຖ້ວມ, ຕ້ານໄພໜາວ ແລະ ອື່ນໆ. ອັນພົ້ນເດັ່ນ, ແນວລາວສ້າງຊາດໄດ້ສ້າງຂະບວນການແຂ່ງຂັນສ້າງຄອບຄົວບ້ານສາມັກຄີປອງດອງ, ສ້າງເມືອງສາມັກຄີປອງດອງ, ຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ, ເຊິ່ງກໍ່ໃຫ້ເກີດມີບັນຍາກາດໃໝ່, ໃບໜ້າໃໝ່ ໃນການປະຕິບັດວຽກງານແນວໂຮມຢູ່ຂັ້ນທ້ອງຖິ່ນຮາກຖານ. ພ້ອມກັນນີ້, ແນວລາວສ້າງຊາດແຕ່ລະຂັ້ນໄດ້ສົມທົບກັບພາກສ່ວນກ່ຽວຂ້ອງ ປຸກລະດົມຈັດຕັ້ງການສະເຫຼີມສະຫຼອງວັນສຳຄັນຕ່າງໆຂອງພັກ, ຂອງຊາດ ເປັນຕົ້ນ ສາມວັນປະຫວັດສາດ, ວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ແລະ ອີກຫຼາຍເຫດການທີ່ສຳຄັນອື່ນໆ. ມື້ນີ້ ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍທີ່ນະຄອນຫຼວງວຽງຈັນ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ ພວມຕັ້ງໜ້າເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຢ່າງເປັນຂະບວນການຟົດຟື້ນ ແລະ ພວມເບີກບານມ່ວນຊື່ນຕໍ່ຜົນສຳເລັດອັນຈົບງາມຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນທ້ອງຖິ່ນຊຸດທີ 5 ກໍຄືຜົນສຳເລັດອັນສະຫງ່າງາມຂອງກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ບັນດາທ່ານ, ບັນດາສະຫາຍທີ່ຮັກແພງ, ເພື່ອສືບຕໍ່ຮັກສາເສີມຂະຫຍາຍຜົນງານ, ຜົນສຳເລັດທີ່ຍາດມາໄດ້ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 11 ແລະ ໂດຍກຳແໜ້ນເນື້ອໃນຈິດໃຈສຳຄັນຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄັ້ງທີ 12 ກໍຄືແນວຄິດຊີ້ນຳຂອງສູນກາງພັກທີ່ວ່າ ແນວລາວສ້າງຊາດເປັນຫຼັກແຫຼ່ງເຕົ້າໂຮມມະຫາສາມັກຄີປວງຊົນລາວທັງຊາດ, ຮັບປະກັນລັກສະນະເປີດກວ້າງ, ໜັກແໜ້ນ, ບຸກທະລຸ ແລະ ສ້າງການຫັນປ່ຽນໃໝ່ທີ່ຕັ້ງໜ້າ ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຄືການຕິດຕາມຊຸກຍູ້ການບໍລິຫານການຄຸ້ມຄອງລັດຂອງສະພາແຫ່ງຊາດ, ຂອງລັດຖະບານ ແລະ ອົງການຂອງລັດອື່ນໆ ຈາກແນວລາວສ້າງຊາດແຕ່ລະຂັ້ນ. ກອງປະຊຸມໃຫຍ່ຂອງພວກເຮົາໃນຄັ້ງນີ້ ຈະໄດ້ດຳເນີນພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງຂອງທົ່ວປວງຊົນທັງຊາດເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ອັນນັ້ນແມ່ນຄະທຸງໄຊນຳໜ້າ, ນັ້ນແຫຼະແມ່ນເສັ້ນໄໝແດງສອດຫ້ອຍແຕ່ຕົ້ນຕະຫຼອດປາຍທຸກການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງແນວລາວສ້າງຊາດທຸກຂັ້ນຕະຫຼອດໄລ ໃນໄລຍະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ນັ້ນ, ແນວລາວສ້າງຊາດແຕ່ລະຂັ້ນໄດ້ມີສ່ວນຮ່ວມສຳຄັນໃນການຢັ້ງຢືນດ້ານບຸກຄະລາກອນຜູ້ອອກສະໝັກ ແລະ ທັງໄດ້ສົ່ງບຸກຄະລາກອນຂອງຕົນລົງສະໝັກຄັດເລືອກຜູ້ແທນເຂົ້າໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ພ້ອມກັນນັ້ນ, ໄດ້ປະກອບສ່ວນປຸກລະດົມຂົນຂວາຍພໍ່ແມ່ປະຊາຊົນ, ກໍຄືຜູ້ມີສິດປ່ອນບັດເລືອກຕັ້ງ ໃຫ້ອອກມາໃຊ້ສິດຂອງຕົນ ແລະ ໄດ້ເອົາໃຈໃສ່ເຮັດວຽກງານການເມືອງ, ແນວຄິດ, ປັບປຸງການຈັດຕັ້ງ, ຊຸກຍູ້ໃຫ້ແນວລາວສ້າງຊາດທ້ອງຖິ່ນ ດຳເນີນກອງປະຊຸມໃຫຍ່ຂອງຕົນໃຫ້ສຳເລັດ ແລະ ວຽກງານອື່ນໆ. ສາມາດສະຫຼຸບຕີລາຄາໄດ້ຕະຫຼອດໄລຍະໜຶ່ງທີ່ຜ່ານມາ, ແນວລາວສ້າງຊາດທຸກຂັ້ນສາມາດສ້າງຜົນງານ ແລະ ຍາດໄດ້ຜົນສຳເລັດຫຼາຍດ້ານທີ່ໜ້າເພິ່ງພໍໃຈ, ປະກອບສ່ວນສົມກຽດຂອງຕົນເຂົ້າໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ. ປະທານກອງປະຊຸມໄດ້ກ່າວວ່າ, ເພື່ອສືບຕໍ່ຮັກສາ ແລະ ເສີມຂະຫຍາຍຜົນງານ ແລະ ຜົນສຳເລັດທີ່ຍາດມາໄດ້ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 11 ດ້ວຍຈິດໃຈຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ກໍຄືແນວຄິດຊີ້ນຳຂອງສູນກາງພັກທີ່ວ່າ ແນວລາວສ້າງຊາດ ເປັນຜູ້ນຳຫຼັກແຫ່ງມະຫາສາມັກຄີທົ່ວປວງຊົນທັງຊາດ, ຮັບປະກັນລັກສະນະເປີດກວ້າງໜັກແໜ້ນ, ບຸກທະລຸ ແລະ ສ້າງການຫັນປ່ຽນໃໝ່ທີ່ຕັ້ງໜ້າໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ກໍຄືຕິດຕາມ, ຊຸກຍູ້ການບໍລິຫານ, ຄຸ້ມຄອງຂອງລັດ, ຂອງສະພາແຫ່ງຊາດ, ລັດຖະບານ ແລະ ອົງການລັດອື່ນໆ ຈາກແນວລາວສ້າງຊາດແຕ່ລະຂັ້ນ. ກອງປະຊຸມໃຫຍ່ຄັ້ງນີ້ໄດ້ດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດຂອງແນວລາວສ້າງຊາດສູ່ຄຸນນະພາບໃໝ່, ເສີມສ້າງມະຫາສາມັກຄີ ແລະ ເຕົ້າໂຮມກຳລັງແຮງຂອງທົ່ວປວງຊົນລາວທັງຊາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ນີ້ແມ່ນເສັ້ນໄໝແດງສອດຫ້ອຍແຕ່ຕົ້ນຕະຫຼອດປາຍ ທຸກການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງແນວລາວສ້າງຊາດທຸກຂັ້ນໃນຕະຫຼອດສະໄໝທີ 12. ກອງປະຊຸມເທື່ອນີ້ໄດ້ພິຈາລະນາ ແລະ ຮັບຮອງເອົາຮ່າງລາຍງານການເມືອງ, ແຜນພັດທະນາອົງການແນວລາວສ້າງຊາດ, ກົດລະບຽບແນວລາວສ້າງຊາດສະໄໝທີ 12, ຮ່າງບົດສຳຫຼວດການນຳພາລວມຂອງຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 6 ໄລຍະ 5 ປີຜ່ານມາ. ຮັບຮອງເອົາການສະເໜີແຕ່ງຕັ້ງ ແລະ ຮັບຮອງເອົາຄະນະກຳມະການສູນກາງແນວລາວສ້າງຊາດສະໄໝທີ 12, ປະທານ, ຮອງປະທານ, ຄະນະປະຈຳ ແລະ ປະທານກວດກາສູນກາງແນວລາວສ້າງຊາດສະໄໝທີ 12. ໂຄງປະກອບບຸກຄະລາກອນມີລັກສະນະກວ້າງຂວາງ, ຫຼາກຫຼາຍ ແລະ ຈຳນວນທີ່ເພີ່ມຂຶ້ນ ເພື່ອປະຕິບັດພາລະບົດບາດສຳຄັນທາງການເມືອງ ທີ່ເປັນຕົວແທນຂອງບັນດາເຜົ່າ, ຊັ້ນຄົນ, ສາສະໜາ, ເພດ, ໄວ, ຜູ້ຊົງຄຸນວຸດທິ, ນັກຮຽນຮູ້, ປັນຍາຊົນໃນຂອບເຂດທົ່ວປະເທດ, ນັບທັງພີ່ນ້ອງຄົນລາວຢູ່ຕ່າງປະເທດທີ່ຮັກເຊື້ອແພງຊາດລາວ, ທີ່ມີຄວາມສາມັກຄີເປັນປຶກແຜ່ນ, ມີນ້ຳໃຈຮັກຊາດອັນດູດດື່ມ ແລະ ມີຄວາມບໍລິສຸດຜຸດຜ່ອງຕໍ່ພາລະກິດປະຕິວັດທີ່ຍາດມາໄດ້. ກອງປະຊຸມໃຫຍ່ໄດ້ຮັບຟັງການປະກອບຄຳຄິດຄຳເຫັນຂອງບັນດາຜູ້ແທນກອງປະຊຸມໃຫຍ່ຈຳນວນໜຶ່ງ ເພື່ອຖອດຖອນບົດຮຽນຈາກຂົງເຂດຕ່າງໆ, ການງານ ຮ່ວມກັບແນວໂຮມ ເພື່ອເຕົ້າໂຮມກຳລັງແຮງສັງລວມເຂົ້າໃນຂະບວນການວຽກງານຕົວຈິງຂອງພັກລັດ ແລະ ກອງປະຊຸມຈະໄດ້ຮັບຟັງການໂອ້ລົມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ, ເປັນເຂັມຊີ້ທິດເຍືອງທາງໃຫ້ແກ່ຜູ້ແທນແນວລາວສ້າງຊາດນຳໄປຈັດຕັ້ງປະຕິບັດໃນຕໍ່ໜ້າ.